ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ໃນລາຍການເມືອງລາວວັນນີ້ ມາພົບພໍ້ເປັນປະຈຳທຸກໆວັນຈັນເຖິງວັນສຸກ. ເຈົ້າ. ແລະ ມື້ນີ້ກໍຖືໄດ້ວ່າມາພົບພໍ້ກັນກໍເປັນມື້ວັນພະຫັດກັນແລ້ວ. ສຳລັບໃນມື້ນີ້ຢູ່ທີ່ນະຄອນຫຼວງວຽງຈັນ ກໍຄ່ອນຂ້າງທີ່ຈະມີອາກາດປ່ຽນແປງຢູ່ເລື້ອຍໆເນາະ ແລ້ວກໍທີ່ສຳຄັນແມ່ນອີກສອງສາມມື້ນີ້ ເພິ່ນກໍໄດ້ມີການແຈ້ງເຕືອນມາວ່າ ເຈົ້າ ອາດຈະມີພາຍຸລົມຮ້ອນອີກນຳເນາະ. ສະນັ້ນແລ້ວ ແມ່ນແລ້ວ ກໍຂໍໃຫ້ມີສະຕິໃນການດຳລົງຊີວິດກັນແດ່. ເຈົ້າ ທ່ານຜູ້ຊົມເນາະ ຖືໄດ້ວ່າມາພົບພໍ້ກັບທາງລາຍການຂອງພວກເຮົານີ້ ແນ່ນອນວ່າທາງລາຍການຂອງພວກເຮົາກໍຈະໄດ້ມີຫຼາກຫຼາຍຂ່າວສານທີ່ວ່າຈະນຳໃຫ້ທ່ານໄດ້ຕິດຕາມຮັບຊົມ. ສ່ວນໃນຕອນນີ້ເຮົາຈະພາທ່ານຜູ້ຊົມມາສະຫຼຸບເຖິງການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 2 ປະຈຳປີ 2016. ໃນວັນທີ 25 ກັນຍາ 2016 ທີ່ຜ່ານມາ, ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຮ່ວມກັບສູນຄະນິດຄິດໄວສະມາດແມັດ ໄດ້ຈັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 2 ປະຈຳປີ 2016 ຂຶ້ນ ຢູ່ທີ່ຫໍວັດທະນະທຳແຫ່ງຊາດນະຄອນຫຼວງວຽງຈັນ. ການຈັດການແຂ່ງຂັນດັ່ງກ່າວ ເພື່ອເປັນການທົດສອບຄວາມຮູ້ຄວາມສາມາດທາງດ້ານຄະນິດສາດ ແລະ ທັກສະການຄຳນວນເລກ ທີ່ເປັນການພັດທະນາສັກກະຍະພາບຂອງເຍົາວະຊົນລາວ ໃຫ້ທຽບເທົ່າກັບປະເທດອາຊຽນ ກໍຄືສາກົນຂຶ້ນເທື່ອລະກ້າວ. ທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວສະມາດແມັດ ໄດ້ກ່າວວ່າ ການແຂ່ງຂັນຄະນິດຄິດໄວໃນຄັ້ງນີ້ ເພື່ອເຮັດໃຫ້ເຍົາວະຊົນຂອງລາວໄດ້ມີເວທີໃນການສະແດງອອກເຖິງຄວາມສາມາດທາງດ້ານຄະນິດສາດ ແລະ ທັກສະການຄຳນວນເລກ ຄືກັບການຫຼິ້ນກິລາທີ່ຜ່ານການຮຽນການຝຶກ. ການແຂ່ງຂັນຍັງເປັນການແລກປ່ຽນປະສົບການເຊິ່ງກັນແລະກັນ ທາງດ້ານການພັດທະນາຄວາມຮູ້ຄວາມສາມາດທາງຄະນິດສາດໃຫ້ຫຼາຍຂຶ້ນ, ເປັນກຳລັງທີ່ສຳຄັນໃຫ້ແກ່ປະເທດໃນອະນາຄົດ. ການຈັດກິດຈະກຳແຂ່ງຂັນຍັງເປັນການສົ່ງເສີມ ແລະ ກະຕຸກຊຸກຍູ້ໃຫ້ແກ່ເຍົາວະຊົນໄດ້ມີຄວາມສົນໃຈ ແລະ ເຫັນໄດ້ເຖິງຄວາມສຳຄັນຂອງຄະນິດສາດ, ເຊິ່ງເປັນວິຊາທີ່ເປັນຕົວຊີ້ວັດທາງດ້ານໄອຄິວມັນສະໝອງ ແລະ ຍັງເຮັດໃຫ້ເຍົາວະຊົນມີການພັດທະນາທາງດ້ານທັກສະ ແລະ ໃສ່ໃຈການຮຽນຄະນິດສາດຫຼາຍຂຶ້ນ. ທ່ານຜູ້ອຳນວຍການສູນຄະນິດຄິດໄວສະມາດແມັດຍັງໄດ້ກ່າວຕື່ມວ່າ, ຫຼັກສູດຄະນິດຄິດໄວເປັນວິຊາຄະນິດສາດຂະແໜງໜຶ່ງທີ່ຮຽນໂດຍການສ້າງຈິນຕະນາການພາບໃນການຄິດໄລ່ ເພື່ອພັດທະນາສັກກະຍະພາບທາງດ້ານມັນສະໝອງ, ເຊິ່ງເປັນຄວາມສົມດຸນຂອງມັນສະໝອງເບື້ອງຊ້າຍ ແລະ ເບື້ອງຂວາ, ເຮັດໃຫ້ຜູ້ທີ່ຮຽນມີສະຕິຕໍ່ເນື່ອງ, ມີຄວາມເຊື່ອໝັ້ນຕໍ່ຕົນເອງ, ທັງມີລະບົບການຄິດທີ່ມີເຫດມີຜົນ, ລວມເຖິງການຝຶກປະສາດທີ່ສຳຜັດທາງດ້ານການຄິດ, ການເຄື່ອນໄຫວ ແລະ ການຟັງ, ພ້ອມທັງສົ່ງຜົນໃຫ້ການຮຽນດີຂຶ້ນ ເຊັ່ນ ວິຊາຄະນິດສາດ ແລະ ວິທະຍາສາດເຫຼົ່ານີ້ເປັນຕົ້ນ. ການຮຽນສະມາດແມັດ ຫຼື ຄະນິດຄິດໄວ ມີຫຼັກສູດການຮຽນ 11 ລະດັບນຳກັນ, ນັບຕັ້ງແຕ່ລະດັບທີ 1 ຫາ 8, ແຕ່ລະລະດັບຈະໃຊ້ເວລາໃນການຮຽນປະມານ 18 ຊົ່ວໂມງ, ສ່ວນລະດັບທີ 9 ຫາທີ 11 ແມ່ນຈະໃຊ້ເວລາຮຽນລະດັບ 36 ຊົ່ວໂມງ. ໃນນັ້ນການຮຽນແມ່ນໄດ້ແບ່ງອອກເປັນຫ້າຊຸດຄື ການນັບດ້ວຍນິ້ວມື, ການນັບດ້ວຍລູກຄິດ, ການສ້າງຈິນຕະນາການ, ການຄູນເລກ ແລະ ການຫານເລກ. ເຊິ່ງການສອນແມ່ນການສອນແບບນຳໃຊ້ລູກຄິດຈາກປະເທດຍີ່ປຸ່ນ ເພື່ອໄປສູ່ການສ້າງພາບຈິນຕະນາການ. ການຈັດການແຂ່ງຂັນຄະນິດຄິດໄວໃນປີນີ້ ແມ່ນຈັດຂຶ້ນເປັນປີທີ 2 ແລະ ຄັ້ງທຳອິດໃນປີ 2015 ໂດຍໄດ້ແບ່ງການແຂ່ງຂັນອອກເປັນສາມປະເພດ ຫຼື ສາມລະດັບຄື ລະດັບທີ 1 ມີອາຍຸລະຫວ່າງ 5 ຫາ 7 ປີ, ລະດັບທີ 2 ອາຍຸລະຫວ່າງ 7 ຫາ 11 ປີ ແລະ ລະດັບທີ 3 ອາຍຸລະຫວ່າງ 11 ຫາ 15 ປີ. ເຊິ່ງທັງສາມລະດັບແມ່ນໄດ້ມີການແຂ່ງຂັນຂໍ້ສອບທັງສອງປະເພດຄື ຂໍ້ສອບຕອບໂຈດບວກ ແລະ ລົບ ສີ່ຊັ້ນ ສອງຫຼັກ ໃນຈຳນວນ 100 ຂໍ້ ພາຍໃນ 10 ນາທີ ແລະ ປະເພດທີ 2 ຄືຂໍ້ສອບຕາມໂຈດບອກຄຳປາກເປົ່າ ບວກລົບ ສີ່ຊັ້ນ ສອງຫຼັກ ຈຳນວນ 50 ຂໍ້ ພາຍໃນ 2 ນາທີ. ການແຂ່ງຂັນໃນແຕ່ລະລະດັບ ແມ່ນຈະໄດ້ຄັດເອົາຜູ້ທີ່ມີຄະແນນສູງທີ 1 ແລະ ທີ 3 ເພື່ອມອບຂັນລາງວັນ ແລະ ທຶນການສຶກສາແກ່ຜູ້ຊະນະເລີດ. ເຊິ່ງຜູ້ທີ່ໄດ້ຮັບຊະນະເລີດກໍຄື ຊະນະເລີດອັນດັບທີ 1 ແມ່ນຈະໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດເປັນເວລາ 6 ເດືອນ, ຄິດເປັນມູນຄ່າ 3 ລ້ານກີບ. ຊະນະເລີດທີ 2 ໄດ້ຂັນລາງວັນ ແລະ ທຶນຮຽນເວລາ 4 ເດືອນ, ມູນຄ່າ 2 ລ້ານກີບ. ຊະນະເລີດທີ 3 ໄດ້ຮັບຂັນລາງວັນ ແລະ ທຶນການຮຽນເວລາ 2 ເດືອນ, ຄິດເປັນມູນຄ່າ 1 ລ້ານກີບ. ຜົນການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນປີທີ 2 ລະດັບທີ 1 ອາຍຸລະຫວ່າງ 5 ຫາ 7 ປີ, ຊະນະເລີດອັນດັບທີ 1 ແມ່ນນາງ ອາດີນາ ທຳມະວົງ, ທີ 2 ແມ່ນນາງ ປາຕູ ແສງພັນທອງ ແລະ ອັນດັບທີ 3 ແມ່ນທ້າວ ຍອກໄຊ ພົງສີ. ລະດັບທີ 2 ອາຍຸລະຫວ່າງ 7 ຫາ 11 ປີ, ຊະນະເລີດທີ 1 ໄດ້ແກ່ ທ້າວ ພັນທະນາສິດ ພູມສະຫວັນ, ທີສອງ ໄດ້ແກ່ທ້າວ ພຸດທະວົງ ແກ້ວຄຳມະນີວົງ ແລະ ອັນດັບທີສາມ ໄດ້ແກ່ທ້າວ ຍຸດສະພົນ ມີໄຊ ແລະ ລະດັບທີສາມ ອາຍຸລະຫວ່າງ 11 ປີ ຫາ 15 ປີ ຊະນະເລີດອັນດັບທີໜຶ່ງ ໄດ້ແກ່ທ້າວ ສິນໄຊ ຈັນທະວົງ, ອັນດັບທີສອງ ໄດ້ແກ່ນາງ ທິດທິດາ ແສງພັນທອງ ແລະ ອັນດັບທີສາມ ໄດ້ແກ່ນາງ ອາມອນລັດ ແສງພັນທອງ ນັ້ນເອງເນາະ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງພາບບັນຍາກາດທີ່ຈະເສີມສ້າງໃຫ້ນ້ອງໆນີ້ໄດ້ມີຄວາມຮູ້ຄວາມສາມາດ ໂດຍສະເພາະແລ້ວກໍແມ່ນມີ IQ ທີ່ສູງຂຶ້ນໃນເລື່ອງຂອງການ ແມ່ນແລ້ວ ຄິດໄລ່ຕ່າງໆແບບນີ້. ເຈົ້າ ກໍຕ້ອງຂໍສະແດງຄວາມຊົມເຊີຍ ແລ້ວກໍດີໃຈແທນຜູ້ປົກຄອງຂອງນ້ອງໆ. ເຈົ້າ ເນາະ ທ່ານຜູ້ຊົມເນາະ, ສ່ວນວ່າໃນຕອນນີ້ເຮົາຈະໄປພັກກັນກ່ອນ ແລະ ຍາມຕໍ່ໄປມາຕິດຕາມຂ່າວເພີ່ມເຕີມໄດ້.